ສະບາຍດີທຸກຄົນ, ມື້ນີ້ກໍລົງມາເອົາເຂົ້າປູກເນາະ ທີ່ວ່າທາງເມືອງ ຫຼືວ່າທາງອັນນີ້ ລັດເພິ່ນໄດ້ມາແຈກເນາະ ກໍຄືເຂົ້າປູກ ຫຼືວ່າເຂົ້າເປືອກເນາະ. ອັນນີ້ກໍຄືຢູ່ທີ່ເຂົາເອີ້ນວ່າຫຍັງວະ ອັນນີ້ບ້ານຫັ້ນນະ. ອັນນີ້ກໍຄືຢູ່ໜ້າວັດບ້ານອາຈານເມືອງອຸທຸມພອນ ບ້ານອາຈານ ບ້ານຂອງສົມສົມເອງນະທຸກຄົນ. ເປັນບ້ານນ້ອຍເນາະ ບ້ານບໍ່ໃຫຍ່ 50 ປາຍຫຼັງຄາເຮືອນ ເມືອງອຸທຸມພອນ ແຂວງສະຫວັນນະເຂດ. ເສັ້ນທາງຊ່ວງນີ້ກໍຄືວ່າດີແດ່ ເພາະວ່າເພິ່ນກໍໄດ້ປັບປຸງເນາະ ໄດ້ແປງ, ແຕ່ວ່າເມື່ອກ່ອນນະຈະເປັນທາງແດງນະທຸກຄົນ ເພາະວ່າມັນເພພັງຫຼາຍ ລົດບັນທຸກຫຼາຍຫັ້ນນະ. ແຕ່ວ່າຄູ່ມື້ນີ້ຄືເພິ່ນໄດ້ປັບປຸງ ກໍຖືວ່າໂອເຄຂຶ້ນເນາະ. ນີ້ເລີຍ ສ່ວນວັດ ວັດເຂົາກໍຈະປະມານນີ້ແຫຼະທຸກຄົນ ຈະມີສິມ ກົກມ່ວງບັງໄວ້ຢູ່ເນາະ. ຊື່ວັດແສງສັດຈະທຳເນາະ ບ້ານອາຈານເມືອງອຸທຸມພອນ. ກໍຊິວຸ່ນວາຍແດ່ຈັກໜ້ອຍຢູ່ຫ້ອງການເນາະ ອັນນີ້ຫ້ອງການບ້ານ ຫ້ອງການບ້ານມາຖືກແລ້ວ ພຸ້ນນະ ຕິດກັບຖະໜົນໃຫຍ່ເນາະ ແຕ່ເປັນບ້ານທີ່ວ່າບໍ່ໃຫຍ່ 50 ປາຍຫຼັງຄາເຮືອນ. ດຽວເບິ່ງເຂົາເຈົ້າຂາຍທີ່ນຸ່ງທີ່ນອນນະທຸກຄົນ. ໃຜທີ່ແບບວ່າຜ່ານໄປຜ່ານມາກໍໜ້າຈະຮູ້ຈັກເນາະ ບ້ານອາຈານ ເຂດບ້ານພີນນະທຸກຄົນ ພີນໃຕ້ ພີນເໜືອ ແລ້ວກໍໂນນຍາງ ນາຈານ ແລ້ວກໍລົງໄປພຸ້ນກໍຈະເປັນບ້ານໜອງເປັດເນາະ ບ້ານໜອງເປັດ ບ້ານຂອນແຕ້. ນີ້ເລີຍ ອັນນີ້ກໍຈະເປັນຂັ້ນຕອນໃນການທີ່ວ່າເຮົາມາຟັງເນາະ ນະໂຍບາຍ ຫຼືວ່າການດູແລເຂົ້າປົງເຂົ້າປູກເນາະ ວ່າເຮັດຈັ່ງໃດຈັ່ງໃດຈັ່ງຊີ້ນາ. ອັນນີ້ກໍຜູ້ເຖົ້າເນາະ ເຂົາເອີ້ນວ່າຫຍັງ ເຖົ້າແກ່ແນວໂຮມ ເພິ່ນກໍມາໃຫ້ຄວາມຮູ້ເນາະ ໃນວິທີການທີ່ເຮົາຈະເຮັດອີ່ຫຍັງແບບໃດຫັ້ນແຫຼະທຸກຄົນ. ແຕ່ວ່າບ້ານໃດເນາະ ຖ້າເປັນຢູ່ລາວນີ້ ໃນວັດກໍຈະມີແບບນີ້ແຫຼະທຸກຄົນ ກໍຄືມີທາດເນາະ. ນີ້ແຫຼະ ຄືບ້ານເຮົາກະຜູ້ເຖົ້າຜູ້ແກ່ເພິ່ນກະຍັງຊິ ເອີ້ນວ່າຫຍັງ ກະບໍ່ຄ່ອຍຫຼາຍປານໃດ ເບົາບາງລົງເນາະ. ຫຼາຍໆຄົນກະຈາກໄປແລ້ວຫັ້ນນະ ກະຍັງເຫຼືອບໍ່ກີ່ຄົນເທົ່ານັ້ນເດ້. ບ້ານກະບ້ານນ້ອຍຄືວ່າຫັ້ນແຫຼະ ຜູ້ເຖົ້າແກ່ກະເນາະ ບໍ່ຫຼາຍປານໃດ. ຄືທີ່ເຫັນຢູ່ນີ້ແຫຼະທຸກຄົນ ຄົນລົງມາເອົາເຂົ້າເອົາຫຍັງກະມີເນາະ ແຕ່ກະບໍ່ຫຼາຍ ບ້ານນ້ອຍ. ອ່ະ ໂອເຄ ດຽວຄລິບນີ້ເຮົາຈະຈົບໄວ້ປະມານນີ້ນະ ໃຫ້ທຸກຄົນສັງເກດເບິ່ງເນາະ. ນີ້ເລີຍ ໃຫ້ເຫັນພາບ. ສ່ວນວັດນີ້ກະສ້າງສາມາຕະຫຼອດນະທຸກຄົນນະ. ແຕ່ລະປີເຮົາກໍຈະມີການເນາະ ແບບວ່າຫາລາຍໄດ້ເຂົ້າມາເນາະ ຫາເຮັດບຸນເຮັດອີ່ຫຍັງ ແລ້ວກໍເພື່ອໄປເຜື່ອໄປແຜ່ຈັ່ງຊີ້ນະ ຄືສິ່ງທີ່ເຫັນນັ້ນແຫຼະເນາະ ຄືສິມນະ. ອັນເດ ປະຕູສິມນີ້ ສີແດງຢູ່ນີ້ ອ້ອມສິມ. ທີ່ຈິງອະ ສິມງາມນະ ແຕ່ວ່າສົມໆຖ່າຍນີ້ມັນຢູ່ພີ້ ກໍຄືການລະດົມທຶນເນາະ ກັບຄົນໃນບ້ານ ແລ້ວກໍໄປເຜື່ອໄປແຜ່ນຳຊີ້ແຫຼະ. ແຕ່ວ່າດີຢ່າງໜຶ່ງກໍຄືເຮົາໄດ້ເທເນາະ ໄດ້ເທຖະໜົນ ຫຼືວ່າເທປູນເນາະ ທາງເຂົ້າໄປວັດນີ້ ຈົນສຸດຮອດກຸຕິເລີຍນັ້ນເອງເນາະ. ໃຜທີ່ວ່າເຄີຍມາກໍຄອມເມັນກັນແດ່ເດີ ສຳລັບວັດບ້ານອາຈານ. ສຳລັບຄລິບນີ້ ສົມສົມຂໍຈົບລົງປະມານນີ້ເດີທຸກຄົນ. ຂອບໃຈສຳລັບການຕິດຕາມ ແລະ ຮັບຊົມເດີ.